ນີ້ຄືປະສົບການຈິງຈາກຜູ້ທີ່ຮັບປະທານສຸດຍອດສະໝຸນໄພເຈເຮີບ. ຮັລໂຫຼ ເຈົ້າ ສະບາຍດີ. ຊື່ອີ່ແມ່ຫຍັງນໍ? ຊື່ຫັ້ນແມ່ແກ້ວ ບ້ານນາໂພ ກິ່ງປິງນີ້ເດ້ລູກ ເມືອງທ່າປາງທອງເຮົານີ້ເດ້. ໂອ້ ໂດຍ ໂດຍ ໂທຈາກສູນຈຳໜ່າຍເຈເຮີບເດີ ແມ່. ແມ່ກິນເອງບໍ? ແມ່ກິນເອງ. ໂດຍ ແມ່ກິນເບິດຈັກກ່ອງແລ້ວ? ແມ່ບໍ່ທັນໝົດກ່ອງລູກ. ໂອ້ ຫາກະກິນບໍ່ແມ່? ຍັງສອງແທ່ງລູກ. ອີ່ແມ່ເປັນຫຍັງເນາະ ຈັ່ງໄດ້ກິນເຈເຮີບນີ້? ໂອ້ຍ ແມ່ນີ້ເປັນແນວມັກຂະລັງ ກະເປັນຍາຫວານ ອັນນັ້ນທ້ອງອືດຫັ້ນນະ. ໂອ້ ທ້ອງອືດ ເປັນໂລກກະເພາະບໍ່ແມ່? ນອນຫັ້ນ ນອນບໍ່ຢາກໄດ້ຫັ້ນນະລູກ ມັນຄັບຫັ້ນ ຄືໃຈຈະຂາດ. ແຕ່ບັດນີ້ກິນເຈເຮີບມາສາມແຜງແລ້ວນີ້ ຮູ້ສຶກດີຂຶ້ນຢູ່ບໍ່ແມ່? ດຽວນີ້ຫັ້ນໄດ້ລູກ ຍັງແຕ່ສອງແທ່ງ ດຽວນີ້ຫັ້ນ ແມ່ກິນໝົດແລ້ວສາມແທ່ງ ສີ່ແທ່ງບໍ. ໂອ້ ຍັງສອງແຜງ ແມ່ກິນເບິດສາມແຜງແລ້ວ ແມ່ຊື້ກັບ. ແມ່ຊື້ກັບໜຶ່ງ ໄປຊື້ນຳແມ່ນ້ອງ ກິນນີ້ຫັ້ນດີຂຶ້ນລູກເອີຍ ຢູ່ກໍສຳບາຍ ແມ່ໄປຫາຂຸດຂຽດຂຸດອີ່ຫຍັງກໍໄດ້ ແຕ່ແມ່ໄປໃສກໍບໍ່ໄດ້ ເຈັບຫັ້ນ. ໂອ້ ແອວກໍຄືຢາກກຸດຢາກຂາດແອວນີ້. ແຕ່ບໍ່ທັນໄດ້ກິນຫັ້ນເນາະ. ພໍກິນມາແລ້ວນີ້ກໍເບົາກະໂຕໄປເລີຍບໍ່ແມ່ ຫຼືວ່າຕອນກິນ? ເບົາກະຕົນກະໂຕນີ້ເບົາ. ໄປຖ່າຍກໍສຳບາຍສະດວກ ໄປຖ່າຍກໍດີ. ບໍ່ແໜ້ນບໍ່ອືດຄືເກົ່າແລ້ວບໍ່ບັດນີ້? ຄັກບໍ່ແມ່ ກິນເຈເຮີບນີ້ຄັກຢູ່ບໍ່ແມ່ວ່າ? ຄັກຢູ່ລູກເອີຍ. ແມ່ໄດ້ຍິນເຂົາໂຄສະນາໃນວິທະຍຸຫັ້ນ ແມ່ໄປຊື້ຫັ້ນນະລູກ. ໂດຍ. ດີ ຂ້ອຍກໍດີລູກເອີຍ ຄັນແບບນີ້ຂ້ອຍວ່າບໍ່ຕາຍໜຶ່ງດອກ. ແຕ່ເກົ່ານີ້ຄິດວ່າເຈົ້າຂອງຊິຕາຍບໍ່ແມ່? ໂອ້ຍ ບໍ່ຄອງດອກລູກເອີຍ ຂ້ອຍຟັງເບິ່ງຫັ້ນ ຕອນຂ້ອຍໂທລູກມາແຕ່ເໜືອພຸ້ນວ່າ ໂອ້ຍ ລູກນີ້ ແມ່ນີ້ຢູ່ບໍ່ໄດ້ແລ້ວ ເຈັບແຮງວ່າ ກະກິນນີ້ດີແຫຼະລູກເອີຍ ດີແຫຼະ ຂ້ອຍດີແຫຼະ. ໂດຍ. ແມ່ຍັງຊິຊື້ອີກໄດ໋ລູກ. ສຸດຍອດສະໝຸນໄພເຈເຮີບ ຂອງແທ້ຕ້ອງເປັນກ່ອງສີຂຽວ ຕົວໜັງສືສີທອງ ມີໂລໂກ້ບໍລິສັດກິດຮຸ່ງເຮືອງໜ້າກ່ອງ ແລະ ຕ້ອງຊື້ຈາກຕົວແທນຈຳໜ່າຍຂອງຮ້ານສະບາຍດີຊັອບເທົ່ານັ້ນ. ສອບຖາມຂໍ້ມູນເພີ່ມຕື່ມໄດ້ທີ່ 020 9627 9944.